ເອີຍ ເປັນສາວແລ້ວ ລູກສາວອີ່ພໍ່ເອີຍ. ຢາ ນີ້ ວ້າວ ນີ້ພີ່ນ້ອງ ຄິດຮອດອີ່ພໍ່ບໍ່? ຄິດຮອດ. ຂໍໂທດເດີ ອີ່ພໍ່ບໍ່ມີເວລາໃຫ້ເດີ ພໍ່ຫຼາຍວຽກລູກເອີຍ. ຕັ້ງໃຈຮຽນ ຮຽນເກັ່ງໆເດີ. ປີນີ້ໄດ້ຈັກປີລະ? 9. 9 ປີລະ. ວ້າວ 9 ປີແລ້ວພີ່ນ້ອງເນາະ. ເຮົາຈັກກັນໄດ້ຈັກປີແລ້ວນີ້? 4. ແມ່ນລະ 4 ປີກວ່າພີ່ນ້ອງເອີຍເນາະ. ໄປ ມື້ນີ້ພໍ່ຂໍເປັນອັນແບບເຮົາ ແບບວ່າເຮົາຍົກຕົວຢ່າງແບບເຮົາຍັງຢູ່ນຳກັນແຕ່ກີ້ນະເນາະ. ຄືຊິພາໄປສົ່ງເຂົ້າໂຮງຮຽນເດີ. ອ້າຍເລັກຕື່ນລະ? ອ້າຍເລັກ. ຄືຊິດີໃຈຂະໜາດລະພີ່ນ້ອງເອີຍເນາະ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຕື່ນເຊົ້າມາແລ້ວພີ່ນ້ອງເອີຍເນາະ ກໍຖືວ່າກໍຍັງເປັນພາລະກິດທີ່ວ່າຕິດຕາມອາການຂອງພໍ່ຕູ້ຈັນເນາະພີ່ນ້ອງເນາະ. ຕອນນີ້ເພິ່ນກໍຍັງພັກຟື້ນຢູ່ທີ່ຫ້ອງ ICU ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຖືວ່າລາຍການນີ້ ຄລິບນີ້ ບ່າວບຸນນຳຈະມາພາທຸກຄົນໄປເບິ່ງເຫດການຕ່າງໆ ເລື່ອງລາວການທີ່ວ່າດຳລົງຊີວິດຂອງບ່າວບຸນນຳ ນະ ມື້ນີ້ເນາະ. ກ່ອນຈະເກີດຄລິບນີ້ ພີ່ນ້ອງເອີຍ ກໍຂໍຂອບຄຸນ ຂອບຄຸນຄອບຄົວໃຫຍ່ໃຈບຸນເນາະ. ອັນນັ້ນກໍຄືຄອບຄົວຂອງຍ່າແມ່ດາວອນ ເສຍຫະລາດເນາະ ພ້ອມດ້ວຍພໍ່ບຸນສະໜອງ ໄຊຍະລາດເນາະ ເຈົ້າຂອງໂຮງຫຼໍ່ປະຕິມາກຳລ້ານຊ້າງ ພີ່ນ້ອງຢູ່ທາງນະຄອນຫຼວງວຽງຈັນ ເພິ່ນອຸປະຖຳຄ້ຳຊູຊ່ວຍເຫຼືອການກິນການຢູ່ ການເບິ່ງການແຍງ ການໃຊ້ການຈ່າຍ ໃນການເຈັບການເປັນຂອງພໍ່ຕູ້ຈັນໃນຄັ້ງນີ້ ຈຳນວນ 100 ຫຼຽນເນາະ. ຖ້າເປັນເງິນກີບກໍ 2 ລ້ານ 2 ແສນກວ່າກີບພີ່ນ້ອງເນາະ 2 ລ້ານປາຍພີ່ນ້ອງເອີຍ. ຖ້າເປັນເງິນບາດກໍຖືກຢູ່ປະມານ 1000 ກະ 680 2000 ກໍຖືກຢູ່ 3500 4000 ບາດພີ່ນ້ອງເອີຍເນາະ. ຂອບບຸນຂອບຄຸນນຳພໍ່ນຳແມ່ຫຼາຍໆ. ແລ້ວກໍຄອບຄົວທີສອງ ຄອບຄົວຂອງອາຈານພໍ່ບຸນທັນ ແສງຈັນ ພ້ອມດ້ວຍຄອບຄົວ ເພິ່ນມອບເງິນຈຳນວນ 500,000 ກີບເນາະ. ເປັນເງິນກີບກະ ເງິນບາດກໍເກືອບ 1000 ກວ່າບາດພີ່ນ້ອງເອີຍເນາະ ປະມານ 900 ປາຍກວ່າບາດ. ແລ້ວກະມີນົມແພັກໜຶ່ງ ນ້ຳດື່ມແພັກໜຶ່ງ ມອບໃຫ້ພໍ່ຕູ້ຈັນ ມອບໃຫ້ບ່າວບຸນນຳບໍລິຫານວຽກໃນມື້ນີ້. ແລ້ວກະຂອບບຸນຂອບຄຸນທາງຄອບຄົວຂອງອ້າຍກີແກ້ວເນາະ ເພິ່ນກະມາມອບນົມເນາະ ຈຳນວນໜຶ່ງແພັກ ແລ້ວກະຄວາມອົບອຸ່ນ ແລ້ວກະພີ່ນ້ອງ ເອົາພີ່ນ້ອງມາຊ່ວຍ ພີ່ນ້ອງເອີຍ ມາເບິ່ງແຍງເຝົ້າບ່າວບຸນນຳໃນມື້ຄືນນີ້. ສະນັ້ນບ່າວບຸນນຳກໍໄດ້ມີໂອກາດໄດ້ພັກຜ່ອນໃນໄລຍະໜຶ່ງຄືນຜ່ານມາດ້ວຍຄວາມອີ່ມເຕັມເນາະ ເພາະວ່າບ່າວບຸນນຳກໍໄດ້ອຶດຫຼັບອຶດນອນມາຫຼາຍຄືນພໍສົມຄວນລະ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ຂໍໃຫ້ທຸກທ່ານຢູ່ດີມີແຮງເດີ ຢ່າເຈັບຢ່າເປັນ ໃຫ້ລ່ຳໃຫ້ລວຍ ລວຍເທົ່າໃດແຮ່ງລວຍຂຶ້ນຕື່ມ ມີເທົ່າໃດແຮ່ງມີຂຶ້ນຕື່ມເດີ. ຂໍໃຫ້ມີຄວາມສຸກ ຄວາມຈະເລີນໃນໜ້າທີ່ການງານການເງິນທຸກປະການດ້ວຍເນາະ. ໄປພີ່ນ້ອງເອີຍ ບ່າວບຸນນຳ ກ່ອນອື່ນບ່າວບຸນນຳຈະພາທຸກຄົນໄປສົ່ງນ້ອງເທບເນາະ ເພາະວ່າຈະໄດ້ທຳໜ້າທີ່ແທນ ເປັນຊ່ວງໂອກາດທີ່ຢູ່ນຳກັນວ່າຊັ້ນຊະ. ຈະໄປຮັບນ້ອງເທບ ໄປຮັບຄວາມອົບອຸ່ນນ້ອງເທບ ໄປໂຮງຮ່ຳໂຮງຮຽນ ໄປກິນເຂົ້າກິນນ້ຳ ແລ້ວກະລ້າງລົດ ແລ້ວກະຕິດຕາມອາການຂອງພໍ່ຕູ້ຈັນຕໍ່ ພີ່ນ້ອງເອີຍເນາະ. ຕອນນີ້ກໍຖືວ່າຍັງມີທາງພີ່ນ້ອງຂອງອ້າຍກີແກ້ວຫັ້ນລະ ທີ່ເພິ່ນຍັງເຝົ້າ ພີ່ນ້ອງເອີຍ. 8 ໂມງເພິ່ນຈຶ່ງຈະກັບ ພີ່ນ້ອງເອີຍເນາະ ເພາະວ່າແພດເພິ່ນປ່ຽນຍາມອີ່ຫຍັງຕ່າງ ເພິ່ນຈຶ່ງຈະກັບ ພີ່ນ້ອງເອີຍ. ໄປ ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາເດີນທາງໄປນຳກັນເນາະທ່ານຜູ້ຊົມເນາະ. ພີ່ນ້ອງເອີຍເນາະ ແລ້ວໆກໍຈະໄດ້ອອກໄປກິນເຂົ້າກິນນ້ຳ ໄປສົ່ງນ້ອງເທບ ທຳໜ້າທີ່ພໍ່ທີ່ດີ ພີ່ນ້ອງເອີຍ. ເພາະວ່ານ້ອງເທບກໍ ໂອ້ ຂາດຄວາມອົບອຸ່ນ ພີ່ນ້ອງເອີຍເນາະ. ແມ່ນ້ອງເທບເພິ່ນກໍໄປຢູ່ກັບຄອບຄົວໃໝ່ ເພິ່ນກໍຄືວ່າແຫຼະ ການດູແລກໍຊິມັນຕ່າງຈາກບ່າວບຸນນຳເດ້ ພີ່ນ້ອງເອີຍເນາະ. ເບິ່ງ ໄປຖາມອັນນັ້ນກ່ອນ ຖາມຂອງກິນປືດໜຶ່ງ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ແລ້ວກະຖືວ່າໄດ້ໂທຫານ້ອງເທບແລ້ວ. ໂອ້ຍ ພີ່ນ້ອງເອີຍ ດົນລະບໍ່ໄດ້ເຫັນຄິດຮອດເນາະ. ກະຖືວ່າໂທຫາເພິ່ນລະ ເພິ່ນກຽມເຄື່ອງລະໃຫ້ໄປຮັບ. ກະດີໃຈພີ່ນ້ອງເອີຍ ຢູ່ໃສກະເປັນລູກເປັນເຕົ້າຈັ່ງຊີ້ແຫຼະ. ອັນນີ້ລູກເລືອດເນື້ອເຊື້ອໄຂເຮົາພີ່ນ້ອງເອີຍ. ຂະໜາດວ່າຜູ້ອື່ນບໍ່ແມ່ນເຮົາກະຍັງຮັກພີ່ນ້ອງເອີຍ. ອັນນີ້ແຫຼະມັນກະຈຳເປັນ ຍ້ອນບຸບເພສັນນິວາດພີ່ນ້ອງເອີຍເນາະ ຈຶ່ງໄດ້ພັດພາກຈາກກັນ ແຕ່ກະຍັງດີທີ່ມີໂອກາດໄດ້ມາດູແລກັນພີ່ນ້ອງເອີຍ. ນ້ອງເທບກະສຸດທີ່ເລີຍເນາະ ຄວາມຢາກມາຢູ່ ແຕ່ກະຍັງບໍ່ເຖິງເວລາ. ຍັງມາຢູ່ນຳບ່າວບຸນນຳກັບສາວນົກເດ້ພີ່ນ້ອງເອີຍ. ຢູ່ນຳກັນນີ້ອ່ອງກ່ອງ ອ່ອງກ່ອງ ຖືກກັນດີເດ້. ວັນນີ້ມາຮອດເດີ່ນຍົນລະ. ມື້ນີ້ແທ້ນ້ອງເທບເພິ່ນມານອນນຳເອື້ອຍເພິ່ນເນາະ ເພາະວ່າແມ່ເພິ່ນໄປຈີນບໍເນາະ. ເພິ່ນໄປປະເທດຈີນ ເພິ່ນສ້າງຄອບຄົວກັບຄົນຈີນເດ້ພີ່ນ້ອງເອີຍ. ຮອດເດີ່ນຍົນແລ້ວ ເບິ່ງຢູ່ໃສເນາະພີ່ນ້ອງ ເບິ່ງນຳກັນ. ໂອ້ ເຈົ້າຢ່າແລ່ນຕັດທາງຂ້ອຍເດີ. ອັນນີ້ຄືເດີ່ນນັ້ນເດີເນາະ ເດີ່ນຍົນແຂວງໄຊຍະບູລີເຮົາເນາະ ສະໜາມບິນແຂວງໄຊຍະບູລີ. ຄືວ່າຄຸ້ນໆຢູ່ບ່ອນໃດເນາະ ເຮືອນນ້ອງເທບນີ້ ເບິ່ງກ່ອນເດີ. ກ່ອນເດີ ຄືວ່າແມ່ນເຂົ້າບ່ອນນີ້ບໍ? ບໍ່ແມ່ນ. ບ່ອນນີ້ກໍບໍ່ແມ່ນ. ເຂົ້າບ່ອນໃດຫວາ? ເບິ່ງ ຖ້າແມ່ນເຮືອນນ້ອງເທບແທ້ຈື່ໄດ້. ແຕ່ອັນນີ້ມາສົ່ງກາງຄືນນະ ມາສົ່ງລູກຕອນນັ້ນ ຄືຊິແມ່ນຕອນໜ້ານີ້ແຫຼະ. ລຸ້ນນຳກັນພີ່ນ້ອງເອີຍ ນ້ອງເທບຊິຜູ້ໃຫຍ່ແລ້ວບໍ່? ເອົາ ນ້ອງມາລະ ເຂົ້ານີ້ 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 ຈື່ໄວ້ ຈື່ໄດ້ຢູ່ ຈື່ໄດ້ຢູ່ ຢູ່ນີ້ເອງ. ແມ່ນບໍ່? ຮອດໂຄ້ງຫັ້ນ ໂອເຄ ແມ່ນລະພີ່ນ້ອງເອີຍ. ນີ້ແມ່ນລະເນາະ ຮອດໂຄ້ງໂຕນີ້. ໂອ້ຍ ໝາເອີຍ ສາທຸເດີ ນີ້ ນີ້ແຫຼະສັນຊາດຍານຂອງໝາພີ່ນ້ອງເອີຍ ເພິ່ນທຳບຸນກໍຢ່າມາລັດທີ່ລັດທາງ. ພຸ້ນ ໄລ່ເຊີງກັນສ່ຳກ່ອນນະ. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ເພິ່ນມາຢູ່ນຳເອື້ອຍເພິ່ນເນາະ. ມື້ນີ້ນ້ອງເທບກໍຄືຊິດີໃຈເນາະ ທີ່ ຫຼັງນີ້ເລີຍແຫຼະ ນີ້. ເອົາ ບໍ່ແມ່ນ ຫຼັງສີຟ້າ ສີຊົມພູນີ້. ນີ້ເພິ່ນມາຢູ່ເຮືອນເອື້ອຍເພິ່ນເນາະ ໂທຫາກ່ອນ. ໂທຫານ້ອງເທບເດີພີ່ນ້ອງ. ບໍ່ຮັບສາຍ. ນີ້ແຫຼະ ເຮືອນເອື້ອຍເພິ່ນ. ໜ້າຈະລ້າງໜ້າແຕ່ງຕົວບໍ່ທັນແລ້ວເນາະ. ວ້າວ ນ້ອງເທບມາແລ້ວພີ່ນ້ອງ ນີ້ ເອີຍ ເປັນສາວແລ້ວ ລູກສາວອີ່ພໍ່ເອີຍ. ຈັກໂມງເລີກນະ? 4 ໂມງ. 4 ໂມງ. ຕົ້ນຊ່ວຍບໍ່ໄດ້ເລີກ? ເລີກ. ຕົ້ນຊ່ວຍບໍ່ໄດ້ມາກິນເຂົ້າຢູ່ບ້ານ ກິນຢູ່ໂຮງຮຽນເລີຍ? ມາກິນເຂົ້າຢູ່ບ້ານ. ເອີຍ ນີ້ ວ້າວ ນີ້ພີ່ນ້ອງ ຄິດຮອດອີ່ພໍ່ບໍ່? ຄິດຮອດ. ຂໍໂທດເດີ ອີ່ພໍ່ບໍ່ມີເວລາໃຫ້ເດີ ພໍ່ຫຼາຍວຽກລູກເອີຍ. ຕັ້ງໃຈຮຽນ ຮຽນເກັ່ງໆເດີ. ປີນີ້ໄດ້ຈັກປີລະ? 9. 9 ປີລະ. ວ້າວ 9 ປີແລ້ວພີ່ນ້ອງເນາະ. ເຮົາຈາກກັນໄດ້ຈັກປີແລ້ວນີ້? 4. ແມ່ນລະ 4 ປີກວ່າພີ່ນ້ອງເອີຍເນາະ. ໄປ ມື້ນີ້ພໍ່ຂໍເປັນອັນແບບເຮົາ ແບບວ່າເຮົາຍົກຕົວຢ່າງແບບເຮົາຍັງຢູ່ນຳກັນແຕ່ກີ້ນະເນາະ. ຄືຊິພາໄປສົ່ງເຂົ້າໂຮງຮຽນເດີ. ອ້າຍເລັກຕື່ນລະ? ອ້າຍເລັກຂີ່ລົດຖີບໄປໂຮງຮຽນເອງ. ໂອເຄ ໄປ ອັນນີ້ບໍ່ອັດເດີ ຕູ້ນີ້. ໂອເຄ ໄປ ມານີ້ ໄປກິນເຂົ້າກ່ອນເນາະ. ຮ້ານເດີມໆ ໂຕອັນຫຍັງເກາະ? ອັນນັ້ນຮ້ານເຈ້ແລ້ວ. ເຈ້ງແລ້ວຮ້ານນັ້ນນະ. ເອີ ມີຮ້ານໃໝ່ລະ. ໄປ ໂອເຄ ພາລູກສາວໄປກິນເຂົ້າພີ່ນ້ອງເອີຍ ແລ້ວກໍສົ່ງໄປໂຮງຮຽນ. ຜູ້ຊ່ວຍນະ ຮັບມາບ້ານນີ້ຫວາ? ຮັບຢູ່ ຮັບໄປໂຮງໝໍບໍ່? ເອີ ຮັບກໍໄດ້ເນາະ ຮັບກໍໄດ້ເນາະ. ລາວຈັກໂມງລູກເລີກນະ? 11 ໂມງ 20. 11 ໂມງ 20 ເລີກເນາະ. ສະແດງວ່າ 11 ໂມງ 20 ອີ່ພໍ່ໄປຫາເລີຍເດີ. ໂດຍ. ເຮົາໄປທາງໃດນີ້? ໄປກິນເຂົ້ານີ້? ທາງໃດກໍໄດ້ ທາງນີ້ກໍໄດ້. ກັບຄືນບໍ່? ກັບຄືນເນາະ. ອັນນີ້ມັນຫຍັງເຂົ້ານີ້? ແຕ່ມັນເປັນທາງລັດໄປໂຮງຮຽນອ້າຍເລັກ. ອັນທາງໃດ? ທາງນີ້ທາງລັດໄປໂຮງຮຽນອ້າຍເລັກ ແຕ່ບໍ່ແມ່ນທາງລັດຂອງໂຮງຮຽນລູກ. ອໍ ເຮົາກັບຄືນເນາະ. ໂອເຄ. ໜູຄິດວ່າເຂົາໃຫ້ໂຟນ 17 Pro Max ຄືນບໍ່? ຄືນ. ເອີຍ ໄປບາດນີ້ ນີ້ຄືຢູ່ໃນຄລິບເລີຍ. ເຫັນຄືຢູ່ໃນຄລິບເລີຍ. ເຫັນແບບນີ້ເລີຍນະ. ອີ່ພໍ່ຖ່າຍນະ. ມື້ໜຶ່ງໜູບໍ່ເຊື່ອວ່າແມ່ນພໍ່ ແລ້ວເອື້ອຍຂວັນບອກວ່າ ເບິ່ງແມ່ ເບິ່ງແມ່ ບັດນີ້ເຂົາໃຫ້ຟັງສຽງ ອຸ້ຍ ພໍ່ຕົວເອງ. ຄລິບດັງໆຫັ້ນນະ ຄລິບດັງໆທີ່ເລື່ອງຖະໜົນພີ່ນ້ອງເອີຍນະ. ໂອ້ ເປັນຮີໂຣຂອງສັງຄົມເລີຍພີ່ນ້ອງເອີຍເນາະ. ຄິດວ່າຫຼາຍຄົນກໍດີໃຈພີ່ນ້ອງເອີຍ ທີ່ວ່າໄດ້ຈັດການຄົນທີ່ສວຍໂອກາດເນາະ ໃນການທີ່ວ່າເກັບຄ່າທາງໂດຍທີ່ບໍ່ໄດ້ຮັບອະນຸຍາດພີ່ນ້ອງເອີຍ. ແລ້ວກໍໄດ້ເສັ້ນທາງທີ່ດີ. ໂອ້ ສັງຄົມດີໃຈຂະໜາດພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ຄຳວ່າກະບອກສຽງຂອງສັງຄົມ. ເຮົາກໍເຮັດໄປແຫຼະພີ່ນ້ອງ ໃນສິ່ງທີ່ຖືກພີ່ນ້ອງເອີຍ. ໄປທາງໃດລູກ? ລ້ຽວຊ້າຍບໍ່? ຊ້າຍກໍໄດ້. ທຳນະ ພໍ່ຮູ້ບໍ່ ວັນໃດເດີວ່າ ອັນຕອນຊ່ວຍບໍ່ຮັບໄປຮັບ ພໍ່ຊິຮັບ. ລູກຍັງບໍ່ບອກລາວເດ້. ລູກລືມບອກ ຕອນທີໜຶ່ງລູກຄິດວ່າພໍ່ຈະບໍ່ໄປຮັບ ຮັບແຕ່ຕອນແລງ. ຫຼືວ່າ ຈະໄດ້ໄປຊ້າຍໄປຂວາລູກ? ໄປກິນເຂົ້າກັນບາດນີ້. ຖືວ່າຈັ່ງຊັ້ນພີ່ນ້ອງ ວ່າກັນໃນຕອນຕໍ່ໄປເນາະ ກິນເຂົ້າກິນນ້ຳ ແລ້ວກໍໄປສົ່ງນ້ອງເທບເຂົ້າໂຮງຮຽນ ແລ້ວບ່າວນຳກໍຈະໄປດູແລພໍ່ເຖົ້າຈັນຄືເກົ່າພີ່ນ້ອງເນາະ. ໂອເຄພີ່ນ້ອງ ແລ້ວກໍມາຮອດຮ້ານກິນເຂົ້າ ນີ້ເປັນຮ້ານເດີມ ຮ້ານປະຈຳເນາະ ທີ່ພາລູກສາວມາກິນຕະຫຼອດພີ່ນ້ອງເອີຍເນາະ. ຈອດຝັ່ງນີ້ເອົາ ທີມງານບ່າວສັກຈຶກ ທີມງານອ້າຍກີ້ແກ້ວ ກໍເຄີຍມາກິນນຳກັນເດ້ພີ່ນ້ອງເອີຍ. ໄປ ທຳໜ້າທີ່ພໍ່ທີ່ດີທີ່ສຸດວັນນີ້ ກຶບ ໄປເລີຍ ຢາກກິນອີ່ຫຍັງສັ່ງເລີຍ. ນ້ອງເທບທິດາ ນາມສະກຸນແພງ ຕະກຸນບໍ່ເຫ່ຍ ໄຊຍະພູໜຶ່ງ ພີ່ນ້ອງເອີຍ. ໄປເຫ່ຍຢູ່ໜ້າກ້ອງພູໜຶ່ງ. ບາດນີ້ ນັ່ງໂຕໃດລູກ? ນັ່ງໂຕນີ້. ໂອເຄ ລູກຢາກກິນຫຍັງ ພໍ່ສັ່ງໃຫ້. ຂະໜົມ ເອົາເລີຍ ເອົາເລີຍ. ແລ້ວເຂົ້າເດ ລູກຢາກກິນຫຍັງ? ກິນແບບອີ່ພໍ່ບໍ່? ເຂົ້າຜັດໝູກອບ ໂອເຄບໍ່? ໂອເຄເນາະ. ເຂົ້າຜັດໝູກອບພີ່ນ້ອງເອີຍ. ບ່າວບຸນນຳສັ່ງອາຫານກ່ອນເດີ. ຕອນນີ້ຖືວ່າທຸກຢ່າງກໍສຳເລັດແລ້ວ ມາກິນເຂົ້ານຳກັນເດີ. ນີ້ຄືເຂົ້າຜັດໝູກອບພີ່ນ້ອງເອີຍເນາະ. ຄັນອີ່ພໍ່ບໍ່ຢູ່ນະ ເວລາລູກມາກິນເຂົ້າຮ້ານນີ້ແລ້ວກະຄິດ ເອົາ ກິນຂອງກິນແບບອີ່ພໍ່ສັ່ງກ່ອນຊີ້ເດ້ ກະເຊົາຄິດຮອດແລ້ວ. ຢາກໃຫ້ເປັນແບບນີ້ທຸກມື້ບໍ່? ຢາກໃຫ້ມີຄົນມາຮັບມາສົ່ງແບບນີ້ທຸກມື້ບໍ່? ໄປຢູ່ນຳອີ່ພໍ່ເລີຍ. ຢູ່ ພໍ່ຈະໄວ້ນຳຍ່າ ບໍ່ນາ. ມາເຂົ້າໂຮງຮຽນພຸ້ນແລ້ວກໍແມ່ນ ເມື່ອບັດອີ່ພໍ່ຂຶ້ນເຮືອນແລ້ວກໍເນາະ. ຢາກຢູ່ນຳອີ່ພໍ່ບໍ່? ຢາກ. ແລ້ວອີ່ແມ່ບໍ່ໃຫ້ໄປຢູ່ຕິ? ຕາມໃຈຢູ່. ດຽວນີ້ຕາມໃຈແລ້ວ. ແຕ່ວ່າຄັນມາຢູ່ນຳອີ່ພໍ່ແລ້ວບໍ່ຕ້ອງໃຫ້ມາຫາອີ່ແມ່ເລີຍຊີ້. ມາກໍໄດ້ ມາກໍໄດ້. ໂອເຄ ຢ້ານໃຈເລີຍ. ຢ່າເບິ່ງ ຊັ້ນເຂົ້າ ມ.1 ໄປເຂົ້າພຸ້ນເລີຍເນາະ. ມ.1 ມ.1 ເຂົ້າພຸ້ນເລີຍເນາະ. ອ້າວ ປີນີ້ເຂົ້າ ປ.ຫຍັງລະ? ປ.4 ປ.4 ແນ່ ປ.5 ມ.1 ພໍດີເຮືອນອີ່ພໍ່ແລ້ວ ພໍດີເອີຍ. ບໍ່ຢາກໄປຕິ ຕົວະກັນຕິເວີຍ. ບໍ່ ລູກຢ້ານບໍ່ມີໝູ່. ຢ້ານບໍ່ມີໝູ່. ໂອ້ຍ ຢູ່ໃສມັນມີ ຢູ່ຫັ້ນໝູ່ນະລູກ ຢູ່ພີ້ໝູ່ຫຼາຍແລ້ວ. ແລ້ວໄອ້ຝົນຢູ່ໃສ? ໄອ້ຝົນຢູ່ ມ.1 ແລ້ວຫວາ ໄອ້ຝົນນີ້. ພີ່ນ້ອງ ຈັ່ງຊັ້ນເນາະ ກິນເຂົ້າກິນນ້ຳແລ້ວກໍໄປສົ່ງລູກພີ່ນ້ອງເອີຍ ເພາະວ່າເວລານາທີກໍໃກ້ຈະຮອດຈະເຖິງແລ້ວ. ຕອນນີ້ກໍ 7 ໂມງກັບ 27 ນາທີ ພໍ 8 ໂມງບໍ່ເຂົ້າໂຮງຮຽນນະ? 8 ໂມງເນາະ. 7 ໂມງນີ້ 7 ໂມງ 7 50. ໂອເຄ ໄປພີ່ນ້ອງ ກິນເຂົ້າແລ້ວວ່າກັນຕໍ່ໄປເນາະ. ລູກເທບອີ່ມແລ້ວບໍ່ລູກ? ໄປ ເດີນທາງໄປໂຮງຮຽນກັນບາດນີ້. ພີ່ນ້ອງເອີຍ ໄດ້ໄປສົ່ງແຕ່ຕອນຢູ່ອະນຸບານເນາະ ແມ່ນບໍ່? ອະນຸບານເນາະ. ປ.1 ປ.1 ບໍ່ໄດ້ສົ່ງຕິ? ເພາະວ່າ ປ.1 ເຮົາຍັກມາພີ້ແລ້ວເນາະ. ນີ້ພີ່ນ້ອງ ອະນຸບານໄດ້ສົ່ງ ປ.1 ປ.2 ປ.3 ປ.4 4 ປີກວ່າພີ່ນ້ອງເອີຍ ບໍ່ໄດ້ຮັບໃຊ້ລູກເນາະ ບໍ່ໄດ້ດູແລລູກ. ໄປບາດນີ້ ໄປໂຮງຮຽນກັນ. ມື້ຊ່ວຍອີ່ພໍ່ມາຮັບຕື່ມເດີ ຮັບກິນເຂົ້າແລ້ວກະໄປຫຼິ້ນຢູ່ອັນນັ້ນ. ເອົາແຕ່ລູກວ່າ ຄັນຢາກໄປໂຮງໝໍກະອີ່ພໍ່ພາໄປໂຮງໝໍ ຖ້າບໍ່ຢາກໄປກະອີ່ພໍ່ມາຮັບມາສົ່ງຢູ່ເຮືອນເອົາ. ໄປຫຼິ້ນໂຮງໝໍເລີຍ ໄປເບິ່ງພໍ່ຕູ້ຈັນເນາະ. ທີ່ຈິງອີ່ພໍ່ບໍ່ຢາກໃຫ້ໄປນະ ເພາະມັນຄືວ່າໂຮງໝໍເປັນບ່ອນມີພະຍາດກໍລູກ. ເອົ້າ ໃຊ່ບໍ່ລູກ? ຫັ້ນເນາະ ໄປກໍໄປ ໄປແລ້ວຢູ່ນອກເບິ່ງເອົາເນາະ. ຢາກໄປເບິ່ງພໍ່ຕູ້ຈັນພີ່ນ້ອງເອີຍ. ເຂົ້າທີ່ນີ້. ເດັກນ້ອຍເຂົ້າໄປບໍ່ໄດ້. ມັນແບບວ່າຫ້ອງ ICU ເປັນຫ້ອງອັນຄົນມີພະຍາດນະລູກ. ເປັນຄົນທີ່ ຄືພໍ່ຕູ້ຈັນຈະເປັນພະຍາດປອດບວມນະ ປອດອັກເສບ. ນີ້ຄລີນິກຂອງພໍ່ຂອງໝູ່ລູກ. ນີ້ນະ ຄລີນິກນີ້ນະ. ນີ້ໂຮງຮຽນນ້ອງເທບ ປ.4 ແລ້ວເນາະ ປີນີ້ເນາະ. ປ.4 ແລ້ວ ເຂົາມາຮັບ ເຂົາກໍຮັບຢູ່ນີ້. ຢູ່ບ່ອນນີ້ຫວາ? ເບິ່ງ ບ່ອນພຸ້ນກໍໄດ້. ອໍ ໃສ່ປະຕູຢູ່ຊັ້ນ. ຊ່ອງນີ້ຫວາ? ເຂົາຄືເອົາລໍ້ຕັນອັນນັ້ນລູກ. ອໍ ເຂົາເອົາເຂົ້າໃນເນາະ. ຫຶ? ພໍ່ຫາຢູ່ຫັ້ນກໍໄດ້. ໂອເຄ ໃຫ້ພໍ່ລົງໄປສົ່ງບໍ່? ບໍ່ເປັນຫຍັງ ເລີກໂຮງຮຽນຢູ່ນີ້ນະ. ໂອເຄ ອີ່ພໍ່ ອີ່ພໍ່ ມັກຫາຢູ່ນີ້. ເບິ່ງໄປ ອີ່ພໍ່ໄປເບິ່ງກ່ອນ. ບໍ່ເປັນຫຍັງ ລູກລົງເອງ. ອັນນັ້ນ ໃສ່ໃຫ້ພໍ່ຖ່າຍໃສ່ແທ້. ຫາຢູ່ນີ້ກໍໄດ້ແລ້ວ. ແທ້ລູກບໍ່ເອົາໂທລະສັບມາເດ້. 11 ໂມງ 11 ໂມງ 20 ອີ່ພໍ່ມາເດີ. ແລ້ວລູກຖ່າຍນີ້ເນາະ. ໃສ່ໂຮງຮຽນລູກຢູ່ບ່ອນໃດ? ນີ້ ໂອເຄ. ອ່ະ ພີ່ນ້ອງເອີຍເນາະ ອອກ ປ.4 ແລ້ວນີ້ ຄືຊິດີໃຈຂະໜາດແລ້ວ ພີ່ນ້ອງເອີຍເນາະ. ປີນັ້ນຮຸ່ນຢູ່ພຸ້ນປີໜຶ່ງ ພີ່ເນາະ. ຫ້ອງນີ້ເປັນໂຮງຮຽນລະດັບແຂວງ ອາດຈະມີແອ ມີຫຍັງທຸກຢ່າງເດ້ພີ່ນ້ອງເນາະ. ຝັ່ງນີ້ໜ້າຈະເປັນມັດທະຍົມ ຕຶກມິດຕະພາບລາວເກົາຫຼີ. ໂອ້ ໂຮງຮຽນມັດທະຍົມສຶກສາຕອນຕົ້ນມິດຕະພາບເນາະ. ເຂົ້ານີ້ຈົບຕົວນີ້ ແລ້ວກໍມາເຂົ້າທາງນີ້ພີ່ນ້ອງເອີຍ. ຂຶ້ນໄປຂຶ້ນມາກະຢ່າແຫຼະພີ່ນ້ອງເອີຍເນາະ. ຄວາມສະດວກມາເບິ່ງແລ້ວກະ ຢູ່ພີ້ມັນຈະດີກວ່າເນາະ. ຢູ່ພຸ້ນມັນຈະໄກເດ້ພີ່ນ້ອງເອີຍເນາະ ການໄປຮັບໄປສົ່ງ ການເດີນທາງມັນຈະໄກ. ອັນນີ້ກະຢູ່ໃກ້ໆໜຶ່ງພີ່ນ້ອງເອີຍເນາະ ເຮືອນກະຢູ່ເຂດນັ້ນໜຶ່ງ. ກະຢ້ານແຫຼະພີ່ນ້ອງເອີຍເນາະ ຖ້າລູກຮຽນນຳແມ່ຊະ ທາງໃດກະຄືເກົ່າຫັ້ນລະ ເຮົາກະໄດ້ດູແລໄດ້ເບິ່ງໄດ້ແຍງຕະຫຼອດຢູ່ເນາະ. ອ່ະ ພີ່ນ້ອງເອີຍ ຈັ່ງຊັ້ນລະ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີເນາະ. ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ດີໃຈທີ່ໄດ້ຊ່ວຍລູກຍ້ອນອະດີດຄືນເນາະ ຄືກັບເຮົາຢູ່ຄອບຄົວດຽວກັນພີ່ນ້ອງເອີຍ. ອ່ະ ພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.